ຳລັງດຶງສາຍ ສະບາຍດີເດີພີ່ນ້ອງເດີ. ຕອນນີ້ບ່າວຂຽວລາວໃຕ້ກຳລັງດຶງສາຍໄຟຢູ່ພີ່ນ້ອງ ກຳລັງດຶງສາຍໄຟ ກຳລັງຊິຂຶ້ນເສົາພີ່ນ້ອງ. ຝາກເປັນກຳລັງໃຈໃຫ້ບ່າວຂຽວລາວໃຕ້ເດີພີ່ນ້ອງ ປ້ອງປາຍ ຫຼືວ່າ FC ທຸກໆຄົນເນາະ. ຝາກເປັນກຳລັງໃຈໃຫ້ບ່າວຂຽວແດ່ພີ່ນ້ອງ. ຝາກ ນີ້ຄືບັນຍາກາດພີ່ນ້ອງ ບັນຍາກາດຢູ່ທົ່ງໄຮ່ທົ່ງນາ ກຳລັງຊິຂຶ້ນເສົາໄຟ. ມີແຕ່ທົ່ງໄຮ່ທົ່ງນາແຫຼະພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ບ່າວຂຽວລາວໃຕ້ນຳພີ່ນ້ອງ. ເຮັດວຽກຕາກແດດຕາກໃນຄືເກົ່າ ເປັນລູກຊາວໄຮ່ຊາວນາ ກໍຊິປະມານນີ້ແຫຼະພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ນຳແດ່ພີ່ນ້ອງ. ນີ້ກໍຄືບັນຍາກາດພີ່ນ້ອງ ຢູ່ທົ່ງໄຮ່ທົ່ງນາຄືເກົ່າ ກຳລັງຍົກໝໍ້ແປງຂຶ້ນ. ບັນຍາກາດ ນີ້ແຫຼະພີ່ນ້ອງເອີຍ ຊີວິດຜູ້ບ່າວໄຟຟ້າກໍຊິປະມານນີ້ແຫຼະພີ່ນ້ອງເອີຍ. ຜູ້ບ່າວໄຟຟ້າ ເຮັດວຽກເຮັດງານຕ້ອງຕາກແດດຕາກໃນ ເສົາກໍສູງ ສູງຂຶ້ນຈົນເມື່ອຍພີ່ນ້ອງເອີຍ. ຝາກເປັນກຳລັງໃຈ ຝາກກົດເລີບກົດໄລ ຝາກກົດຕິດຕາມໃຫ້ບ່າວຂຽວລາວໃຕ້ນຳແດ່ເດີພີ່ນ້ອງ. ບ້ານບ່າວຂຽວລາວໃຕ້ກໍຍັງເປັນບ້ານຫຼັງນ້ອຍໆຄືເກົ່າ. ຝາກເປັນກຳລັງໃຈໃຫ້ບ່າວຂຽວລາວໃຕ້ແດ່ພີ່ນ້ອງ. ທີມງານເຮົາກໍຍັງຢູ່ເສົາພຸ້ນຄົນໜຶ່ງ ບໍ່ທັນໄດ້ລົງ. ຈັກໜ້ອຍບ່າວຂຽວກໍຊິຂຶ້ນຄືກັນພີ່ນ້ອງ. ຝາກເປັນກຳລັງໃຈໃຫ້ເດີ. ບ່າວຂຽວກໍຂໍກ່າວຄຳວ່າ ຂໍຂອບໃຈ.